ສະບາຍດີ, ມື້ນີ້ເຮົາກໍຈະມາເຮັດເມນູຂອງຫວານເຂົ້າເໝົາກັນເນາະທຸກຄົນ. ເປັນເມນູທີ່ບໍ່ໄດ້ກິນດົນແຫຼະ, ຢາກບອກວ່າເປັນອີກເມນູໜຶ່ງ ຫຼືວ່າເປັນຂອງຫວານໜຶ່ງທີ່ມັກກິນທີ່ສຸດເລີຍຕອນຍັງນ້ອຍ. ນີ້ກໍຄືຈະເປັນເຂົ້າເໝົາສົດ, ແຕ່ວ່າເຮົາຈະແພັກໃສ່ບໍ່ໃຫ້ລົມເຂົ້າເນາະ, ເກັບໄວ້ໃນໂຟຣເຊິນ ຫຼືວ່າຊັ້ນແຂງໄວ້ໄດ້. ເວລາເຮົາຢາກເຮັດຂອງຫວານ ເຮົາກໍສາມາດເອົາອອກມາເຮັດໄດ້ຕະຫຼອດເລີຍ. ເມນູຂອງຫວານມື້ນີ້ຈະໃສ່ເຜືອກກັບໝາກອືນຳ ເພື່ອເພີ່ມຄວາມຫວານຫອມຂອງເຜືອກ ແລະ ມັນປະສົມກັນກັບເຂົ້າເໝົາ. ວັດຖຸດິບ ແລະ ເຄື່ອງປະກອບຂອງເຮົາກໍຈະມີເຂົ້າເໝົາເນາະ, ເຜືອກ, ມັນ ແລະກະກະທິ, ນ້ຳຕານ ຫຼືວ່າພຣາມຊູກາ. ຄັນເອົານ້ຳຕານລ້າໆ ມັນຈະບໍ່ຄ່ອຍຫອມເນາະ, ຕ້ອງໄດ້ເອົາພຣາມຊູກາ ແລະກະໃບເຕີຍໜ້ອຍໜຶ່ງ ຈັກສີ່ຫ້າໃບ, ຄັນໃຜມີກະໃສ່ ໃຜບໍ່ມີກະບໍ່ໃສ່ກະໄດ້. ທຸກຢ່າງວັດຖຸດິບຂອງເຮົາ ບໍ່ວ່າຊິເປັນເຜືອກ ຫຼື ໝາກອື ຫຼືວ່າໃບເຕີຍ ເຮົາຕ້ອງໄດ້ລ້າງທຳຄວາມສະອາດກ່ອນ ແລະ ຫຼັງຈາກນັ້ນເຮົາກໍຈະເອົາໄປຊອຍນ້ອຍໆເນາະ ເພື່ອຈະກຽມເອົາໄປໜຶ້ງ. ຊອຍເປັນຮູບລູກເຕົາເນາະ ຫຼືວ່າຈະເປັນຊອຍຮູບຊົງແບບໃດກໍໄດ້ ແລ້ວແຕ່ມັກ. ຊອຍເຜືອກແລ້ວ ແລ້ວເຮົາກໍໃສ່ຫວດ ແລ້ວກຽມເອົາໄປໜຶ້ງເນາະ ແລະ ຫຼັງຈາກນັ້ນເຮົາກໍຈະມາກຽມຊອຍໝາກອືຕໍ່ເລີຍ ເພື່ອໃຫ້ເຜືອກສຸກແລ້ວ ແລ້ວເຮົາກໍຈະເອົາໝາກອືໜຶ້ງຕໍ່ເລີຍ. ໝາກອືກໍເຊັ່ນດຽວກັນ ຊອຍເປັນລູກເຕົາ ໃສ່ປະມານເທົ່າໆກັນກັບເຜືອກ. ເຮັດນ້ຳຫວານເຂົ້າເໝົານີ້ ເຮົາກໍກະເອົາເນາະ ແລ້ວແຕ່ເຮົາມັກຫວານມັກມັນສ່ຳໃດ, ແຕ່ວ່າເຄື່ອງປະກອບເຮົາປະມານນີ້ ກໍຊິໃສ່ນ້ຳຕານກ້ອນໃຫຍ່ໜຶ່ງກ້ອນ ແລ້ວກໍກະທິນີ້ສອງກະປ໋ອງ ແລ້ວກໍເກືອໜ້ອຍໜຶ່ງ ເພື່ອໃຫ້ຄວາມຫວານກັບຄວາມເຄັມມັນຕັດກັນເນາະ ຈະໃຫ້ມີລົດຊາດນົວຂຶ້ນມາອີກ. ຫຼັງຈາກເຮົາກຽມເຄື່ອງໄວ້ເບິດແລ້ວເນາະ ໜຶ້ງໝາກອື ໜຶ້ງເຜືອກຄ້າງໄວ້ແລ້ວ ແລ້ວເຮົາກໍຈະມາຄ້າງໝໍ້ ຕື່ມນ້ຳໜ້ອຍໜຶ່ງ ຕຽມຕົ້ມນ້ຳຕານໃຫ້ເປື່ອຍ. ນ້ຳຕານເຮົາກໍໜຶ່ງກ້ອນໃຫຍ່ ແລ້ວກໍຈະມີກະທິສອງ ແຕ່ວ່າເຮົາຈະຕົ້ມນ້ຳຕານໃຫ້ເປື່ອຍກ່ອນ ແລ້ວກໍຈະເອົາໃບເຕີຍລົງຕໍ່ເລີຍ. ຄັນໃຜມີໃບເຕີຍກໍໃສ່ ຄັນບໍ່ມີກໍບໍ່ໃສ່ກໍໄດ້ເນາະ. ເຮົາໃສ່ໃບເຕີຍກໍເພື່ອຄວາມຫອມຂອງໃບເຕີຍອີກໜ້ອຍໜຶ່ງ ແຕ່ວ່ານ້ຳຫວານເຮົາກໍຫອມເຂົ້າເໝົາຢູ່ແລ້ວ ແຕ່ວ່າຢາກໃຫ້ຫອມໃບເຕີຍນຳຫັ້ນນະ. ຫຼັງຈາກນ້ຳຕານເປື່ອຍເບິດແລ້ວ ແລ້ວເຮົາກໍຈະໄຂກະທິລົງກ່ອນໜຶ່ງກ່ອງເນາະ ແລ້ວກໍປະໃຫ້ນ້ຳຟົດໜ້ອຍໜຶ່ງ ແລ້ວເຮົາກໍຈັ່ງຕໍ່ດ້ວຍເອົາເຂົ້າເໝົາລົງຕໍ່ເລີຍ. ຫຼັງຈາກເຮົາເອົາເຂົ້າເໝົາລົງແລ້ວ ກໍບໍ່ຕ້ອງຄົນດົນຫຼາຍ ຫຼືວ່າບໍ່ຕ້ອງຕົ້ມດົນຫຼາຍເນາະ ເພາະວ່າເຂົ້າເໝົາເຮົາມັນຊິໄຂ່ເກີນໄປ ຫຼືວ່າມັນຊິເປື່ອຍເກີນໄປຫັ້ນນະ ເພາະວ່າເຂົ້າເໝົາເຮົາມັນເປັນເຂົ້າເໝົາອ່ອນຢູ່ແລ້ວຫັ້ນນະ. ເຮົາກໍຊິໄດ້ຕັກເອົາຂີ້ແກບອອກເນາະ ລາງເທື່ອມັນມີຂີ້ແກບບໍ່ ຫຼືວ່າເມັດດຳເມັດຫຍັງຫັ້ນນະ ເຮົາກໍຕັກອອກໃນຕອນນີ້ເລີຍ ຕອນມັນຟົດນີ້ແຫຼະເລີຍ. ຫຼັງຈາກໝໍ້ນ້ຳຫວານເຮົາຟົດໄດ້ທີ່ແລ້ວ ເຮົາກໍຊິເອົາໝາກອື ເອົາເຜືອກລົງຕໍ່ເລີຍເນາະ ແລ້ວກໍຕໍ່ດ້ວຍກະທິອີກໜຶ່ງກ່ອງສຸດທ້າຍ ແລ້ວກໍຊີມເບິ່ງ ຖ້າວ່າຜູ້ໃດມັກຫວານກວ່ານີ້ກໍຕື່ມນ້ຳຫວານໄດ້ເລີຍ ຫຼືວ່າໃຜມັກມັນກວ່ານີ້ກໍຕື່ມກະທິໄດ້ເລີຍ ແລ້ວແຕ່ເຮົາມັກເນາະ. ສຳລັບນ້ຳຫວານນີ້ກໍຂຶ້ນກັບຜູ້ມັກຫວານບໍ່ມັກຫວານ. ນີ້ແລ້ວໆທຸກຄົນ ນ້ຳຫວານເຂົ້າເໝົາເຮົາຫອມແທ້ຫອມວ່າ. ມາເດີ ກິນນ້ຳຫວານເຂົ້າເໝົານຳກັນທຸກຄົນ. ສຳລັບຄລິບນີ້ຝາກໄວ້ສ່ຳນີ້ກ່ອນເນາະ ເຈີກັນໃໝ່ຄລິບໜ້າເດີ ບາຍບາຍ.